ບາຍດີທຸກຄົນ ເຮົາມາຕຳບັກຫຸ່ງແຊບໆເນາະ. ກ່ອນອື່ນແລ້ວເນາະ ເອົາກະທຽມ ເຜັດ ຕຳໆ ຈາກນັ້ນເກືອເລັ່ນລົງເນາະ ປາດໃຫ້ເປັນພຽງໆ ໃສ່ລົງໄປເລີຍ. ໝາກທີສອງຕາມໄປ ໝາກແດງ ໝາກຂຽວ ວ່າກັນໄປ ໃສ່ໄປເນາະ. ໜ່ວຍທີສາມ ໃສ່ໄປອີກ. ຈາກນັ້ນໃສ່ໝາກນາວ ນາວຫອມໆ ນ້ຳຫຼາຍໆ ປາດລົງໄປອີກ ປ່ຽນຊ່ອງ ໃສ່ປາແດກ ປາແດກຂວດ ຫອມໆ ປາແດກ. ຈາກນັ້ນກໍໃສ່ນ້ຳປາຕາປາໝຶກ ເຂັ້ມຂຸ້ນເຈ້ມຈົນໃສ່ນ້ຳເນື້ອ ໂຄເລ ໂຄເລ ໃຫ້ນ້ຳມັນເຂົ້າກັນ ໂຄເລ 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 ຕຽມລະບາດ ຕຽມລະບາດ ຕຽມໃສ່ຕອນໝາກຫຸ່ງລະບາດ ມີມະເຂືອເປາະໃສ່ນຳ ເພີ່ມສີສັນ ແລະ ລົດຊາດ ຫຸ່ງຫອມໆ ກອບໆ ຫວານໆ ກອບໆ ໝາກຫຸ່ງປູກເອງ ຈາກສວນຫຼັງບ້ານ. ນີ້ພິເສດ ພິເສດ ເຂົ້າໂຈນ ອຸ້ຍ ເຂົ້າປຸ້ນ ອຸ້ຍ ເຂົ້າຜິດກົດໝາຍ ອຸ້ຍ ບໍ່ແມ່ນ ເຂົ້າປຸ້ນນັ້ນແຫຼະພີ່ນ້ອງ ມາຊື້ມາຈາກຕະຫຼາດເຄິ່ງໂລ ຍວດໆ ຕຳຍວດໆ ກິນເຂົ້ານຳ ຈັ່ງວ່າກິນຫອມເຕະດັງ ຫອມ ນ້ຳລາຍແຕກສວດໆ ເນາະ ໃຫ້ຟັງສຽງ. ເຂົ້າປີ້ງ ເຂົ້າປີ້ງ. ຈາກນັ້ນມາໂຮຍໜ້າໂດຍໝາກກະຖິນແກ່ເນາະ ກິນເປັນເມັດ ໂອ້ຍ ເພີ່ມລົດຊາດ ແລະ ສີສັນຕາມເຄີຍ. ຈາກນັ້ນເຮົາຕັດມາເສີບຂຶ້ນໂຕະເລີຍ ຊິມີເຂົ້າໜຽວຮ້ອນໆ ໃສ່ຈານແບບນີ້ເລີຍທຸກຄົນ. ໂອ້ ຕອນໝາກເລັ່ນ ໝາກນາວ ໝາກກະຖິນ ເມັດໝາກກະຖິນ ລົງມັນຈະເປັນທາງໃໝ່ລົດຊາດ ນ້ຳລາຍແຕກເລີຍພີ່ນ້ອງ. ຫິວເລີຍນະ ຫິວເລີຍນະ. ປາກັບຈະມີໝາກກະຖິນກັບຜັກກາດຂາວເນາະ. ຊີມໄດ້ບາດນີ້ໄດ໋. ຕຳເຂົ້າປຸ້ນ ຕຳເຂົ້າປຸ້ນ. ຈະໄປໃສ່ອີ່ຫຍັງຜັກກະຖິນ? ເອົາມາຊູມ ມາຊູມມາ. ເບິ່ງ ແຊບຫຼາຍ ເຂົ້າໜຽວຫອມ. ມາເດີ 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 ກິນນຳກັນທຸກຄົນ. ໃສ່ເຂົ້າປຸ້ນ ຄຳໃຫຍ່ໆໄປເລີຍ. ຕຳບັກຫຸ່ງມັນຕ້ອງກິນຄຳໃຫຍ່ໆເນາະ ເຜັດໆຈັກໜ້ອຍ ລົດຊາດມັນຈະບໍ່ອອກສີແດງປານໃດເນາະ ເພາະວ່າສີເຂົ້າປຸ້ນມັນຫຼາຍກວ່າໝາກພິກ ຫຼືວ່າຫຼາຍກວ່າ ຜັກກາດຂາວກັບໝາກກະຖິນ. ພຸ້ນນະ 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 ໝ່ຳເຂົ້າໄປ ໂອ້ໂຫ ສຸດຍອດເລີຍທຸກຄົນ. ຄັກຫຼາຍ. ຂໍລາໄປກ່ອນເນາະ ຈົບຄລິບພຽງເທົ່ານີ້. ຝາກກົດໄລ ກົດແຊ ກົດຄອມເມັນແດ່ເດີ. ຝາກເປັນກຳລັງໃຈໃຫ້ມືໃໝ່ແດ່ເດີ. ຂໍຂອບໃຈ. ຢູ່ດີມີແຮງເບິດທຸກຄົນເດີ. ຖືກເລກຫົກໂຕໝານ ໆ. ກິນເຂົ້າໜຽວຮ້ອນພັກໜ້ອຍ. ບາຍບາຍທຸກຄົນ. ເສຍດາຍບໍ່ມີປີ້ງໄກ່. ບໍ່ມີເງິນຊື້. ເອົາລະ ບາຍບາຍ.